ສະບາຍດີເນາະ, ມື້ນີ້ກໍມາພົບກັບຂ້າພະເຈົ້າອີກຄັ້ງເນາະ, ອາກົງ ໃນຊ່ອງອາກົງ Channel ນີ້ເນາະ. ມື້ນີ້ຈະມານຳສະເໜີກ່ຽວກັບການຖອນບິດຄອຍເຂົ້າບັນຊີເງິນກີບລາວເນາະ, ໂດຍຜ່ານສະກຸນເງິນ SFCP ນີ້ເນາະ. ກໍຄືຄລິບທີ່ແລ້ວຂ້າພະເຈົ້າເຮັດໄປກໍຄື ເຮົາຝາກບິດຄອຍເຂົ້າມາເນາະ. ຫຼັງຈາກຝາກບິດຄອຍເຂົ້າມາແລ້ວ ເຮົາຈະໄປປ່ຽນໄປເປັນ SFCP ແລ້ວກໍປ່ຽນຈາກ SFCP ອີກເທື່ອໜຶ່ງ ເຂົ້າບັນຊີເງິນກີບເຮົາເລີຍເນາະ. ແລ້ວກໍມາເບິ່ງກັນເລີຍເນາະວ່າຂ້າພະເຈົ້າມີບິດຄອຍເທົ່າໃດຕອນນີ້. ບິດຄອຍກໍນີ້ເນາະ 0.00340575 ນີ້ເນາະ, ວ່າຈະໄປແລກເປັນເງິນ SFCP ໄດ້ເທົ່າໃດເນາະ. ໄປເບິ່ງ ກໍຄືເຂົ້າມາທີ່ Exchange ນີ້ເນາະ. Exchange ແລ້ວເຮົາມາບ່ອນໜ້າອັນນ່າ ຊື້ນີ້ເນາະ Buy SFCP ນີ້ເນາະ. ມັນກໍຈະບອກວ່າເຮົາມີບິດຄອຍເທົ່າໃດເນາະ. ລາຄາຂອງ SFCP ກໍຄືເທົ່ານີ້ເນາະ. ຈະໄດ້ຈາກ SFCP ນີ້ ກໍຄືຖ້າສົມມຸດຊື້ ຄຳນວນໄປ 1 SFCP ເທົ່າກັບອັນນ່າ 0.04 ໂຕ ແລ້ວກໍ 1060 ນີ້ເນາະ. ເບິ່ງ ຖ້າຂ້າພະເຈົ້າໃສ່ເປັນ 0.034 0.0034 ມັນຈະໄດ້ເທົ່າໃດ? ເນາະ ວັນນີ້ກໍຕັດກັບມາເນາະ, ໃຊ້ເວລາປະມານ 2 ຊົ່ວໂມງ ເຂົ້າລຽບຮ້ອຍເນາະ. SFCP ເນາະ 330 ປາຍນີ້ເນາະ, ຊື້ໄປ 300 ອັນນີ້ມີບາລານເກົ່າມັນ 334 ເນາະ, ຕົວເກົ່າມັນ 300 ເນາະ, ມີຕົວເກົ່າອີກ 34 ເນາະ, ກໍເປັນ 334 ເນາະ. ເບິ່ງຢູ່ນີ້ເນາະວ່າມັນສຳເລັດຫຼືບໍ່ສຳເລັດ, ວ່າປະຫວັດການອໍເດີນີ້ເນາະ, ເບິ່ງຢູ່ທາງລຸ່ມນີ້ My Trade History ນີ້ເນາະ, ກໍຄືມີຄົນຊື້ ເຂົາເຈົ້າແບ່ງກັນຊື້ເນາະ. ນີ້ ຂ້າພະເຈົ້າຊື້ໄປ 300 ມີສາມອໍເດີທີ່ຂາຍໃຫ້ຂ້າພະເຈົ້າເນາະ, ຕອນນີ້ນີ້ກໍເປັນ 300 ກໍໄດ້ມາແລ້ວເນາະ, ໄດ້ມາ 300 ແລ້ວ. ບັດນີ້ເຮົາລອງຊິປ່ຽນຈາກ SFCP ນີ້ມາເປັນເງິນກີບເນາະ, ບັດນີ້ເນາະ ຄືເຂົ້າມາທີ່ບ່ອນແລກປ່ຽນນີ້ຄືເກົ່າເນາະ, Exchange ນີ້ເນາະ. ເຂົ້າມາແລ້ວມາເລືອກເປັນ SFCP ເນາະ, ເລືອກເອົາບ່ອນນັ້ນນະ, ຄລິກບ່ອນອັດຕາແລກປ່ຽນນີ້ເນາະ, ລະຫວ່າງ SFCP ກັບ BTC ນີ້ເນາະ, ແຕ່ວ່າເຮົາມາເລືອກເປັນ SFCP. ເລື່ອນລົງມາລຸ່ມສຸດເນາະ, ມັນມີຄຳວ່າ LAK SFCP ໝາຍຄວາມວ່າເຮົາເລືອກທີ່ຈະແລກປ່ຽນລະຫວ່າງເງິນກີບກັບເງິນ SFCP ເນາະ, ຄລິກເລືອກເອົາເລີຍ. ກໍມາເບິ່ງລາຄາຊື້ລາຄາຂາຍຢູ່ນີ້ເນາະ. ຄັນເຮົາຊື້ນີ້ຖືກຢູ່ 1 SFCP ຕອນນີ້ແມ່ນ 444 ກີບເນາະ, ຄັນເຮົາຂາຍນີ້ຖືກຢູ່ 351 ກີບເນາະ. ທີນີ້ຂ້າພະເຈົ້າມີຢູ່ 334 ກໍຊິຂາຍໝົດເລີຍເນາະ, 334 ແລກເປັນເງິນກີບໝົດເລີຍ. 300 ຕ້ອງໄດ້ເສຍຄ່າທຳນຽມອີກ 2 ເປີເຊັນ, ສະນັ້ນຂາຍໝົດບໍ່ໄດ້. 320 ຊະ ໄດ້ຢູ່ເນາະ, ໄດ້ຢູ່ ມາຢູ່ 112,000 ກວ່າກີບເນາະ. ຖ້າສົມມຸດ 300 ເທົ່າໃດ? ຊື້ 300 ຍັງໄດ້ກຳໄລຢູ່ເນາະ. 320 112,000 ປາຍເນາະ, ກໍກົດເຊລໄດ້ເລີຍເນາະ. ມັນກໍແຈ້ງມາບອກວ່າຂາຍສຳເລັດແລ້ວເນາະ. ນີ້ເນາະ ແຕ່ອັນນີ້ຍັງບໍ່ທັນມີ ຍັງບໍ່ທັນໄດ້ໂອນເຂົ້າ ອັນນ່າ ແບບໂດຍຕົງເທື່ອວ່າຊັ້ນຊະ. ລໍໄປອີກຈັກໜ້ອຍໜຶ່ງເນາະ ແລ້ວກະວ່າມັນເຂົ້າແລ້ວບໍ່ ຈະກັບມາອີກບາດໜຶ່ງເນາະ. ຕັດກັບມາແລ້ວບາດນີ້ເນາະ ໃຊ້ເວລາປະມານ 2 ມື້ເນາະ ໂອນວັນສຸກ ວັນຈັນຈຶ່ງໄດ້ເນາະ ເພາະວ່າເນື່ອງຈາກວັນເສົາວັນອາທິດປິດການທຳການ ກໍລືມໄປມື້ນັ້ນ ເຮັດມື້ວັນສຸກ. ນີ້ກໍເຂົ້າມາຮຽບຮ້ອຍເນາະ ມັນກໍມີແຈ້ງເຕືອນມາບອກຢູ່ນີ້ວ່າຮຽບຮ້ອຍແລ້ວເນາະ ແລ້ວຕັ້ງແຕ່ 2 ວັນທີ່ແລ້ວ ກໍຄືວັນຈັນເນາະ ວ່າບໍ່ໄດ້ເຂົ້າມາເບິ່ງວ່າຊັ້ນຊະ. ຄວາມຈິງກໍເຂົ້າແຕ່ວັນຈັນພຸ້ນລະ ເປັນວັນສຸກເນາະ. ຈຳນວນລາວກີບແມ່ນເທົ່ານີ້ເນາະ ໄດ້ເທົ່ານີ້ ຂາຍໄປມື້ນັ້ນ ໂອນເຂົ້າມາ 100,000 ເນາະ ກໍບວກຕົວເກົ່າແດ່ເນາະ. ອັນນີ້ເຮົາກໍມາຖອນກັນເລີຍເນາະ ຖອນເຂົ້າບັນຊີລາວກີບກັນເລີຍ ກົດໃສ່ທີ່ withdraw ນີ້ເນາະ. ເພິ່ນໃຫ້ຖອນຂັ້ນຕ່ຳແມ່ນ 100,000 ກີບເນາະ ເຂົ້າບັນຊີ ເລກບັນຊີຂ້າພະເຈົ້າແມ່ນ BCL ເນາະ ເຂົ້າບັນຊີ BCL ນີ້ເນາະ ຂັ້ນຕ່ຳແມ່ນ 100,000 ກີບ ໃສ່ 100,000 ກີບ ເອົາ 100,000 ກີບໄປກ່ອນ. ຈະໄດ້ແຕ່ຮັບ 90,000 ກີບ ອ້າວ ມັນຫັກໄປ 10,000 ຄ່າທຳນຽມ 10,000 ກີບ ບໍ່ຄຸ້ມເນາະ ຖອນໝົດເລີຍຊະເນາະ 190,000 ແລ້ວເດ້ ຖອນໝົດເລີຍຊະ 190,000 190,000 ນີ້ລະ. ໃນ 99,000 ເນາະ. ໃຫ້ໃສ່ two factor ເນາະ ຂ້າພະເຈົ້າໃສ່ two factor. ກໍກົດຖອນໄດ້ເລີຍເນາະ. ພາບເນາະ ມັນບອກວ່າ ມັນຈະສົ່ງອີເມວເຂົ້າໃຫ້ຂ້າພະເຈົ້າຮຽບຮ້ອຍເນາະ. ນີ້ເນາະ ເຂົ້າມາເບິ່ງອີເມວ ມັນກໍບອກວ່າ withdrawal confirmation, you have received new withdrawal request ກັບຈຳນວນເທົ່ານີ້ເນາະ ຄ່າຖອນແມ່ນ 10,000 ກີບເນາະ. ເຮົາກໍຕ້ອງຄອນເຟີມອີກບາດໜຶ່ງເນາະ. ເຮົາກັບເຂົ້າມາເບິ່ງເນາະ ບາດນີ້ເນາະ ມາເບິ່ງມັນເຫຼືອເທົ່ານີ້ເນາະ ຖອນອອກໄປໝົດລະ ເຫຼືອແຕ່ 920 ນີ້ ມາເບິ່ງລາຍງານບາດນີ້ເນາະ ເບິ່ງຣີພອດນີ້. ຍັງເພັນດິ້ງຢູ່ເນາະ ສະເຕຕັສເນາະ ຍັງບໍ່ທັນໄດ້ເຂົ້າບັນຊີທະນາຄານເທື່ອ ລໍອະນຸມັດຢູ່ເນາະ ລໍແອັບພຣູບຢູ່. ເຂົ້າແລ້ວຂ້າພະເຈົ້າຈະຕັດກັບມາອີກເທື່ອໜຶ່ງເນາະ ຊຶ່ງມີຫຼາຍເທື່ອຕັດເນາະ ວິດີໂອນີ້ເນາະ. ຜ່ານໄປ 2 ຊົ່ວໂມງເນາະ ກັບເຂົ້າມາເບິ່ງ ພໍດີໂອນເງິນເຂົ້າໃຫ້ແລ້ວເນາະ ກໍບໍ່ຮອດ 24 ຊົ່ວໂມງຄືມັນແຈ້ງເນາະ. ນີ້ສົ່ງອັນນີ້ມາໃຫ້ເນາະ ສົ່ງແຈ້ງເຕືອນມາໃຫ້. ເຂົ້າມາເບິ່ງອັນນ່າ ປະຫວັດມັນເນາະ ຮຽບຮ້ອຍບໍ່ ຄອນເຟີມຮຽບຮ້ອຍແລ້ວບໍ່ເນາະ. ເຂົ້າມາປະຫວັດກໍເຂົ້າມານີ້ ມາເລືອກ SFCP ນີ້ເນາະ ແລ້ວກໍເລືອກເງິນກີບຄືເກົ່າ. ເບິ່ງຍາກໜ້ອຍໜຶ່ງ ມາເລືອກເງິນກີບຄືເກົ່າເນາະ ເລື່ອນລົງມານີ້ເນາະ ທຣານແຊັກຊັນສຳເລັດໝົດເນາະ. ກັບໄປເບິ່ງຢູ່ອັນນ່າ ບັນຊີຂອງອັນນ່າ BCEL ເນາະ ບາດນີ້ເນາະ BCEL One ເນາະ ເຂົ້າຮຽບຮ້ອຍເນາະ 99,000 ກີບ ຕາມນີ້ ຈາກຊື່ນີ້ເນາະ ເປັນຜູ້ໂອນໃຫ້ເນາະ ຕົວແທນຂອງເພິ່ນ ແລ້ວກໍເພິ່ນໃສ່ description ເປັນ SFCP ນີ້ເນາະ ນີ້ເຂົ້າເວລາ 23:34 ເນາະ ຂ້າພະເຈົ້າເຮັດແມ່ນຕອນນັ້ນແມ່ນ 9 ໂມງກາງຄືນເນາະ. ປະມານ 2 ຊົ່ວໂມງກວ່າເນາະ. ອັນນີ້ກໍຖືວ່າສຳເລັດເນາະ ແຕ່ວ່າມັນຈະມີຄວາມສ່ຽງເລື່ອງການແລກລະຫວ່າງຈາກບິດຄອຍມາເປັນອັນ SFCP ນີ້ເນາະ. ເຮົາມາຊື້ SFCP ແລ້ວເວລາເຮົາຊິມາໃຊ້ແລກມາເປັນເງິນກີບອີກບາດໜຶ່ງຫັ້ນນະ ຢູ່ໃນອັນຄຣິບໂຕແບັງຫັ້ນນະເນາະ. ຕອນເຮົາຊື້ ເຮົາຊື້ຈາກຄ່ອນຂ້າງແພງໜ້ອຍໜຶ່ງເນາະ ເວລາຂາຍກໍຂາຍຫຼຸດລົງໜ້ອຍໜຶ່ງ ກໍຄ້າຍກັບເຮົາໄປຊື້ເງິນໂດລາຊື້ຫຍັງນີ້ແຫຼະເນາະ. ຕອນເຮົາຊື້ກໍຊິແພງເນາະ ຕອນເຮົາໄປແລກກໍຊິໄດ້ຖືກໜ້ອຍໜຶ່ງເນາະ. ເນາະ ຂ້າພະເຈົ້າຈະສະຫຼຸບໃຫ້ຄ່າວໆ ກໍຄືນີ້ເນາະ ກໍຄືການທີ່ເຮົາຈະຖອນເງິນບິດຄອຍມາເປັນເງິນກີບຫັ້ນເນາະ ມັນກໍຄ່ອນຂ້າງຈະຊັບຊ້ອນໜ້ອຍໜຶ່ງເນາະ. ກໍຄືທຳອິດເຮົາຕ້ອງໄດ້ໂອນເງິນບິດຄອຍຫັ້ນເຂົ້າມາຄຣິບໂຕແບັງເນາະ. ກໍສາມາດເຂົ້າໄປເບິ່ງວິດີໂອເກົ່າຂ້າພະເຈົ້າເນາະ ວິດີໂອ 4 ນີ້ເນາະ ເອົາບິດຄອຍເຂົ້າໄປເນາະ ເຂົ້າມາຄຣິບໂຕແບັງແລ້ວ ເຮົາຈຶ່ງຈະມາເອົາຄຣິບໂຕແບັງນີ້ມາແປງ ມາບິດຄອຍມາແລກເປັນຄຣິບໂຕແບັງບາດນີ້ເນາະ ແລກເປັນຄຣິບໂຕແບັງແລ້ວ ຈຶ່ງເອົາຄຣິບໂຕແບັງນີ້ໄປແລກເປັນເງິນກີບເນາະ. ນີ້ເປັນຄຣິບໂຕແບັງເນາະ ຕາມນີ້ເນາະ ແລກເປັນເງິນກີບແລ້ວຈຶ່ງແບບປ່ຽນຈາກຄຣິບໂຕແບັງນີ້ປ່ຽນເປັນກີບ ຍັງຢູ່ຄຣິບໂຕແບັງຢູ່ເນາະ. ນີ້ ຂ້າພະເຈົ້າເຮັດຮູບໃຫ້ເບິ່ງນີ້ເນາະ ແລ້ວຈຶ່ງໂອນເງິນກີບນີ້ເຂົ້າບັນຊີທະນາຄານອີກບາດໜຶ່ງເນາະ. ຂໍຂອບໃຈເນາະ ສຳລັບຜູ້ທີ່ກົດໄລ ກົດແຊ ກົດ Subscribe ແລ້ວກະແຈ້ງເຕືອນເນາະ ຂໍຂອບໃຈ.